ຫຍັງນະ? ເອົ້າ ກໍຍັງວ່າເຜິ້ງຕອດປາກບ້ຽວເນາະ ເຜິ້ງຕອດ. ເອີຍ ເບິ່ງດູ. ໂອ້ໂຫ ຫຍັງ ເຈົ້າໄປຕ້ອງຮັງມັນບໍ່? ຊື້ເລກເຜິ້ງແລ້ວເດີມື້ນີ້ເດີ. ຂີ່ລົດເດ້ ຂີ່ລົດ ຂີ່ໄປກັບບ່າວຍາວ ບ່າວຍາວເປັນຄົນຊ້ອນ. ເອີ ໂອ້ຍ ຕາດີໂຕນເນາະ. ໄດ້ຈັກຄລິບ? ໄດ້ຄລິບດຽວ ໄດ້ຄລິບດຽວ. ສະບາຍດີລຸງ. ສະບາຍດີ. ໂດຍ ມາແຕ່ທາງໃດນີ້? ມາແຕ່ນ້ອງແຕ່ງຈິງ ມາແຕ່ນ້ອງແຕ່ງຈິງ. ເອີ ມາວ່າຊິແວ່ເຮືອນຫຼານນ້ອຍນະ ບໍ່ກ້າແວ່. ເປັນແນວໃດ? ອາຍໝູ່ ອາຍໝູ່ ອາຍຫຍັງນະ? ເພິ່ນບໍ່ຮອດບໍ່ ແນວນີ້ບໍ່? ມັນກະໄປບອກຢູ່. ເອີ ໃຊ້ປົດໝວກກັນນັອກອອກ ເວົ້ານຳກັນເຈືອໆ ນີ້ກວ່າ. ອາຍເດ້ ອາຍຫຍັງນະ? ເອົ້າ ກໍຍັງວ່າເຜິ້ງຕອດປາກບ້ຽວເນາະ ເຜິ້ງຕອດ. ເອີຍ ເບິ່ງດູ. ໂອ້ໂຫ ຫຍັງ ເຈົ້າໄປຕ້ອງຮັງມັນບໍ່? ຊື້ເລກເຜິ້ງແລ້ວເດີມື້ນີ້ເດີ. ຂີ່ລົດເດ້ ຂີ່ລົດ ຂີ່ໄປກັບບ່າວຍາວ ບ່າວຍາວເປັນຄົນຊ້ອນ. ເອີ ໝ່ອງກ່ອນຊິຮອດເລີຍ ໝ່ອງເຂົາຈອດລົດອັນ 10 ລໍ້ເດ້. ເອີ ໝ່ອງລົດຄັນສີແດງຫັ້ນບໍ່? ແມ່ນ ເລີຍໄປໜ້ອຍໜຶ່ງ. ໂດຍ ມັນຜ່ານມາແລ້ວເຮົາບໍ່ເຫັນ ມັນຫຼາຍໂຕເລີຍ. ໂດຍ ຜົມໝວກກັນນັອກປັດທີ່ປັດກໍບໍ່ ມັນກະຍຸ່ມເລີຍຕິດເລີຍ. ມັນມີຫຼາຍໂຕບໍ່? ແມ່ນ ມັນຫຼາຍໂຕເລີຍ. ເອີ ມັນມາເປັນຝູງບໍ່? ແມ່ນ. ເອີ ປັດ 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 ມັນເຂົ້າຍຸ່ມເລີຍ ເຕັມຢູ່ນີ້ແຫຼະ ເຕັມເລີຍ ໝວກກັນນັອກອ້ອມໝົດເລີຍບັດນີ້. ບາດຊິເຈັບເນາະ. ໂອ້ຍ ຈົນໃຫ້ບ່າວຍາວດຶງອອກ. ເອີ ໄດ້ຄ່າຫັ້ນເດີ. ໂອ້ຍ ລຸງເອີຍ ເມື່ອຍເດ້ ອາຍໝູ່ເດ້. ເອີ ເນາະ ຊ່າງແຫຼະພີ່ນ້ອງເອີຍ. ມາອີກແລ້ວ ເມືອໃໝ່. ເມືອແລ້ວ ມາຂາຍຫຍັງບັດນີ້? ມັນຄືເກົ່າ ມັນຄືເກົ່າ. ຂາຍຫຍັງ ເບິ່ງດູວ່າ ຂາຍມັນນະ. ຊື້ບໍ່? ບໍ່ໄດ້ຊື້ແລ້ວ ຊື້ໃຫ້ເຂົາ. ຊິເມືອນອນບໍ່? ໂອ້ຍ ເມືອແລ້ວເນາະ. ຊິເວົ້າໄດ້ກະ ບັດຖືກບັດບໍ່ ມັນ ເອີ ໃຫ້ຄລິບນ້ອງເຂົາກະ ນ້ອງເຂົາຫົວຂວັນຢູ່. ໂດຍ ໂອ້ຍ ບໍ່ຖືກແນ່ ບໍ່ຖືກແນ່. ເອົາ ໂອເຄ ຈະໄປ ເມືອ ເມືອ ເມືອ. ໂດຍ ໂດຍ ສະບາຍດີເດີເນາະ. ເຈັບດີພີ່ນ້ອງເອີຍ. ໂດຍ ມາຂຶ້ນມາເໜືອຮອບດຽວກໍເຜິ້ງຕອດຊ້ຳເນາະ. ຕອດໃນປ່າ ຕອດໃນປ່າ ເອີ ຂັບລົດໄປຊ້ຳ. ເອີ ບໍ່ໄດ້ຕອດໃນປ່າ ໄດ້ດອດ. ຊື້ເລກເຜິ້ງເດີລຸງເດີ. ເອົາ ມັນບິນເຂົ້າ ວ້າວເດ້. ມັນມາເປັນຝູງເລີຍລະວະ. ຍັງດີນະມັນຕອດຕົວດຽວ ມັນບໍ່ຕອດເບິດ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງເອີຍ. ໄປຊະ ດຽວພົບເຈີກັນຢູ່ພຸ້ນລະພີ່ນ້ອງເອີຍ. ໂອ້ຍ ຕາດີໂຕນ ຕາລຸງໜວດເນາະພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ພໍດີວ່າໄປຫາທາງນ້ອງໃຈດີເພິ່ນ ແລ້ວເພິ່ນບໍ່ຢູ່ເນາະພີ່ນ້ອງເອີຍ. ກ່ຽວມາຫາລຸງໜວດຊົບໂປອີກກ່ອນພີ່ນ້ອງເອີຍ. ໂອ້ຍ ຕາດີໂຕນເນາະ. ໄດ້ຈັກຄລິບ? ໄດ້ຄລິບດຽວ ໄດ້ຄລິບດຽວ. ເອີ ໄປເວົ້າໃຜໄດ້ພວກນີ້ນະ. ເອີ ກໍໄດ້ຢູ່. ມັນເວົ້າມັນໜັກຂ້າງດຽວ ວ່າໄດ້ ໜັກຂ້າງດຽວ. ມັນໜັກຂ້າງດຽວ. ໂອ້ຍເນາະ ເອົາ ຫາຊິເອົາອີກແລ້ວນີ້. ແນ່ໆ ເອີ ເອົາອີກບໍ່ນະ. ເອີ ນີ້ ໂອ້ຍ ຕາຍ ພີ່ນ້ອງເອີຍ. ເອົາ ເລກເຜິ້ງເດີພີ່ນ້ອງເດີ ມື້ນີ້ເດີ. ເອົາເລກເຜິ້ງ ເວົ້າລະ ເວົ້າຍາວບໍ່ລອດ. ເອີ ເວົ້າຍາວຕຳຊື່ ເວົ້າຍາວຕຳຊື່. ແມ່ນ ເຈົ້າຮຽບຮ້ອຍເຈົ້າ. ເອົາ ມັນເຂົ້າໝວກກັນນັອກ. ເອີ ມັນເຂົ້າແລ້ວ ມັນເຂົ້າ ອັນ ມັນບໍ່ອອກບັດນີ້. ມັນຄ້າງເລີຍ. ເອີ ຄ້າງຕາມນີ້ ແລ້ວກໍຕາມນີ້ ບັດນີ້ເຮົາໄປປັດ ປັດແບບມັນຍຸ່ມໃສ່ເລີຍ. ເອີ ເອີ ບັດຕົວໜຶ່ງບັດຕອດບາດນີ້. ໃຫ້ມັນຍາວດຶງອອກ. ໂອ້ຍ ຂຶ້ນມາເທື່ອດຽວກັນເນາະລຸງເນາະ. ໂອ້ ຈັກເວນຈັກກຳມາຈັກພີ່ນ້ອງເອີຍ ຊ່ວຍ. ເອີ ຫາ ເຈົ້າວ່າເພິ່ນມາໃຫ້ໂຊກບໍ່ຈັກ. ສາທຸ ພີ່ນ້ອງເອີຍ ຊື້ເດີ ປາແດງເດີ. ເພິ່ນໃຫ້ໂຊກໄປດີກໍໄດ້. ເອີ ໄປຫານ້ອງໃຈດີເພິ່ນບໍ່ຢູ່ພີ່ນ້ອງເອີຍ ເລີຍກັບມາເນາະ. ເຮືອນອັນນ່າ ເຮືອນອອກແຊ ເຮືອນອອກແຊຢູ່ທາງນັ້ນເນາະ. ເດ້ ບ້ານສະແລວນີ້ ສະແລວເນາະ. ແມ່ນ ເຈົ້າຊິໄປຫາລາວບໍ່? ແມ່ນ. ເຈົ້າ ເອົາເງິນໄປໃຫ້ລາວໄດ້. ໂອ້ ຊິກ້າເວົ້າເນາະ ລາວເຫັນແລ້ວຊິຕື່ນບໍ່? ຄືໂຈນແທ້ຕິ. ໂອ້ ປາກບິດປາກບ້ຽວໄວ້ຢູ່. ໂອ້ຍ ໄດ້ ເພິ່ນວ່າຂີ້ຮ້າຍຕື່ມຕົ້ນໝິ່ນ ພີ່ນ້ອງເອີຍ. ຂີ້ຮ້າຍຍັງຕື່ມຕົ້ນໝິ່ນຕິ. ໄປລູກລາວຊິໄປຫຼິ້ນປົບບໍ່? ກິນເຂົ້າແລ້ວບໍ່ເຈົ້າ? ກິນແກງໜໍ່ໄມ້ມາແລ້ວ. ກິນແກງໜໍ່ໄມ້. ສົດໄດ້ຢູ່ບໍ່ເນາະ? ບໍ່ໄດ້ແລ້ວບາດ. ບໍ່ໄດ້ບໍ່? ສົດແມ່ນຍ້ອຍພາກພີ່ນ້ອງ ພາກເປັນມັນໜັກຂ້າງດຽວພີ່ນ້ອງ. ເອົາມັນແຂງກໍໄດ້ເດ້. ແລ່ນບໍ່ໄດ້. ໄວອີ່ຫຼີພີ່ນ້ອງ. ແມ່ນວ່າອັນ ເປັນຄຳປົງໄວຄືນ ປາກໂປໄວອີ່ ຊິລ່ຳຊິລວຍຢູ່. ຕອດໝ່ອງອື່ນກໍບໍ່ຕອດເນາະ. ແມ່ນ. ຕອດປາກ ຕອດກໍຕອດປາກ ຈັ່ງໄວອີ່ຫຼີ. ແມ່ນຕົວແມ່ ຈັກຊິແມ່ນຕົວຜູ້. ຕົວຜູ້ບໍ່ຈັກ ມັນ ຕອດຫົວຕອດຫູມັນໄຄແລ້ວເນາະ. ແມ່ນ ມັນຫູເຂົ້າ ຫູມັນເຂົ້າບໍ່ໄດ້ ມັນຄາຂອບ ມັນນອກເດ້ ແນວຄາຢູ່ເຕັມເຊີຍເດ້. ໂອເຄ ໂອ້ຍ ຕາຍ ເອີຍ ຊ່າງເປັນ. ໂອ້ ເຈົ້າໄປບໍ່ຢູ່? ແມ່ນ ໄປບໍ່ຢູ່. ເຈົ້າໄປໃສ? ຈັກ ກໍເລີຍກັບມາ ພີ່ນ້ອງເອີຍ ເມື່ອຍນຳແດ່. ຮູ້ສຶກວ່າອາການໄຂ້ບູບໆບາບໆຂຶ້ນມາອີກລະ. ຕອນຂ້ອຍໄປຖາມເພິ່ນ ຖາມລາວວ່າຊິໄປໃສບໍ່ ລາວບໍ່ໄດ້ໄປວ່ານ້ອງວ່າ. ລາວບໍ່ໄດ້ໄປໃສວ່າຊີ້ລະ. ໂດຍ ແລ້ວອັນ ພໍ່ນ້ອງເພິ່ນເຂົ້າໂຮງຮຽນເດ້ມື້ນີ້. ໂດຍ ເພິ່ນກໍອາດຊິໄປສອນລົງເຊລົງຫຍັງເພິ່ນຫັ້ນແຫຼະ. ແມ່ນແຫຼະ. ຂີ່ລົດໄປບໍ່? ຮະ? ຂີ່ລົດບໍ່? ຈັກແຫຼະ ຂ້ອຍກໍບໍ່ໄດ້ຖາມ ຖາມມາ ລາວບໍ່ຢູ່ແລ້ວກໍມາເລີຍກັບບ່າວບຸນ. ເພາະວ່າຂ້ອຍຖ່າຍແລ້ວຂ້ອຍກໍອອກມາໂລດຫັ້ນນະ. ເຮືອນ ທາງບ່າວຍາວເດ້ຊະ? ບ່າວຍາວຢູ່ພຸ້ນແຫຼະ ຂອງເຂົາເຈົ້າຂຶ້ນເຮືອນໃໝ່ນະ. ອໍ ຢູ່ໝ່ອງເຂົາຂຶ້ນເຮືອນໃໝ່. ແມ່ນ. ອໍ ຂຶ້ນເຮືອນໃໝ່ນ້ອງນານ້ອຍເນາະ. ເພິ່ນໃຫ້ອັນຂ້ອຍເຂົ້າໄປນຳບ້າບໍ່ວະ? ອາຍຕິ. ເນາະ. ໂດຍ ຄົນຂີ້ຮ້າຍຍັງປາກບ້ຽວຢູ່ ນັ່ງປາກບ້ຽວຂ້ອຍຢູ່. ຂ້ອຍເຫັນແລ້ວຄືໃຜວະ ຄືໃຜວະ ປາກບ້ຽວຂ້າງໜຶ່ງ. ຄືໃຜ? ປາກໄອ້ໂປຂ້າງໜຶ່ງ ຄືພໍ່ໃຫຍ່. ຮະ? ດາລາບໍ່? ບໍ່ໄດ້ດາລາແຫຼະ ຄົນໃນບ້ານນີ້ແຫຼະ. ໃນບ້ານ ໃນບ້ານນີ້? ບໍ່ ຄົນໃນບ້ານເຮົານະ. ບໍ່? ປາກເບັງຂ້າງໜຶ່ງ. ເບັງທຳມະຊາດບໍ່? ເບັງທຳມະຊາດ. ບໍ່ແມ່ນ ອັນນີ້ບໍ່ແມ່ນເບັງເກີດເຫດຄືຂ້ອຍເນາະ. ບໍ່ ບໍ່ແມ່ນເບັງເກີດເຫດຄືເຈົ້າ. ໂອ້ ໄປຈັກຊິວ່າຈັ່ງໃດ. ໂຊກຮ້າຍ ແທ້ ທາງລຸງເຮີມກໍຢູ່ພຸ້ນເນາະ. ແມ່ນ ທີມງານກໍວ່າຢູ່ພຸ້ນແຫຼະ. ບໍ່ໄດ້ເຂົ້າໄປພີ່ນ້ອງເອີຍ ສຶກເມື່ອຍນະ. ບໍ່ໄດ້ເຂົ້າໄປ ບໍ່ໄດ້ເຂົ້າ ບໍ່ສະບາຍໃນຕົນໃນໂຕນີ້ ກໍເລີຍບໍ່ຢາກເຂົ້າໄປ. ແຕ່ວານ ແຕ່ວານນີ້ເນາະ. ແມ່ນ ໂອ້ ເມື່ອວານນີ້ໜັກອີ່ຫຼີ ຂ້ອຍເປັນໄອ ຂ້ອຍເປັນໄອແລ້ວ ຂ້ອຍໄປສີດຢາຕ້ານເຊື້ອເດ້. ສີດຢາຕ້ານເຊື້ອນະ ເຈັບ ເຈັບ ຊິແມ່ນຢາມັນແລ່ນໄປຈັກແລ້ວ ໄຂ້ອອກຮ້ອນເລີຍອະ ອອກຮ້ອນບຸດໆເລີຍ ລຸງເອີຍ. ຍັງດີແລ້ວບໍ່ເປັນຫຍັງມາກກວ່າເນາະ. ແມ່ນ. ໂທມາເພິ່ນວ່ານີ້ ຂ້ອຍເປັນໄຂ້ ເພິ່ນວ່າ. ເອົ້າ ມື້ໃດລົງເມືອຊະ? ເບິ່ງມື້ອື່ນມື້ຮືແຫຼະ. ມື້ອື່ນມື້ຮື ບໍ່ມີເສື້ອຜ້າໃສ່. ຊື້ເອົາ. ໂອ້ໂຫຍ ວ່າຈະຊື້ທອດ ຄ່ານ້ຳ ຂ້ອຍເພັງເງິນໄວ້ຄ່ານ້ຳມັນລົດຢູ່ນີ້. ຄ່ານ້ຳມັນລົດກະ ແຕ່ປົກກະຕິເຕີມ 50 ນີ້ 70 ນີ້ເກືອບເຕັມຖັງ. ແມ່ນ ພີ່ນ້ອງເອີຍ ຊຸມື້ນີ້ລະດັບແສນປາຍພຸ້ນລະ. ເອົ້າ ຂ້ອຍບໍ່ເຄີຍເຕີມຮອດແສນ 10000 ຈັກເທື່ອ. ເພາະວ່າຄຳເບິດເຄາະແມ່ນຢູ່ແຕ່ກີ້ນະ ອັນນີ້ນ້ຳມັນເກົ່າ. ເບິດເຄາະກໍບໍ່ຮອດໄດ໋ເຮົານະ. ເບິດເຄາະຮອດແຕ່ແສນ. ອັນນີ້ມີນ້ຳມັນເກົ່າຢູ່. ມັນ ເອົາ ບ່າວບຸນໄປເຕີມມື້ກີ້ນີ້ 600000 ຂຶ້ນສອງຂີດໜຶ່ງອະ. ອໍ ໂຕ ອັນນັ້ນແຕ່ລະ ແມ່ນ ສ່ວນເນາະ. ແມ່ນ ໂຕນັ້ນຊິຖືກກວ່າຂອງເຮົານີ້ ລິດລະ 30 ປາຍພຸ້ນຈ້ະ. ຈັງວ່າພຸ້ນແຫຼະ. ເພາະວ່າໄປເຕີມ 110000 ເມື່ອວານນີ້ຂຶ້ນມານະ ຈຶດ 110000 ແມ່ນລະ ນ້ຳມັນເກົ່າກໍຍັງເຫຼືອຢູ່ ບັກຫຼາຍເນາະ. ໂອ້ ຕາຍວ່າ ຕົກໃຈວ່າລົດກະຢ່າມັນນະ ເອົາ ໄປບໍ່ເປັນເດ້ ຈຳເປັນເນາະ. ແມ່ນ ບໍ່ມີທາງຫຼີກລ່ຽງແລ້ວພີ່ນ້ອງເອີຍ. ແມ່ນນະ ຫຍັງກໍແພງພີ່ນ້ອງ. ຍອມຮັບເລີຍ. ໂດຍ ກັບເຂົ້າກັບນ້ຳກໍ ຮ້ານເຮົາເຄີຍກິນຢູ່ພະລານກໍເຄີຍ 35 ເປັນ 40 ບໍ່? 40 ບໍ່ດຽວນີ້? ເອີຍ ຈາກ 40 ເປັນ 45 ຈາກ 50 ເປັນ 55. ຂຶ້ນໄປ 5,000. ອີ່ຫຍັງກໍແພງເນາະ. ນ້ຳເປັບຊີກໍເກືອບ 15 ເລີຍ. 15 ບໍ່ດຽວນີ້? 15 ຄິດເບິ່ງ ອາດຈະບາງໝ່ອງກໍ 10 ແລ້ວແຕ່ ເປັນດວງເນາະ. ໂດຍ ເອົາດວງ ດວງຊ່ວຍຄືຕອນນີ້ກໍ ໂອ້ຍ ລູກເອີຍ ຈັກອັນໃດອີ່ໂຕນ ຈັກອັນໃດຢາກຫົວ ພີ່ນ້ອງເອີຍ. ໂອ້ໂຫ ດີພີ່ນ້ອງ. ຕອດໃສ່ກໍບໍ່ຕອດເນາະ. ຕອດຢູ່ກາງນັ້ນເນາະ. ຕອດຢູ່ກາງ ຕອດຢູ່ກາງຍັງວ່າເບັງເບິດເນາະ. ອັນນີ້ມັນໜັກຂ້າງດຽວພີ່ນ້ອງ. ມັນເປັນຄົນປາກບ້ຽວ. ໂອ້ ຖ້າວ່າເດັກນ້ອຍເປັນຈັ່ງຊີ້ເລີຍ ມັນຊິສະພາບໃດເນາະ. ໂອ້ ພີ່ນ້ອງ ເດືອມມາເມົາ. ແມ່ນ. ໂອ້ຍ ທາງນີ້ ມັນເລີ່ມຊິມາພີ້ແລ້ວວ່າໄລເອີຍ ບັດນີ້. ມັນຊິໄປທົ່ວເບິດນັ້ນແຫຼະ. ເຈົ້າລູບເລື້ອຍມັນແຮງໄປນະ. ບໍ່? ຂ້ອຍເວົ້ານະ ມັນບໍ່ໄດ້ຕ້ອງເວົ້າ ຕົວນີ້ມັນບໍ່ກະດົກນຳເດ້. ບໍ່ ແບບມັນແໜ້ນເລີຍເດ້. ແຕ່ກໍຍັງເຈັບຢູ່ບໍ່ຕອນນີ້? ເຈັບ. ເຈັບບໍ່? ເຈັບ. ຟັງແຕ່ຂ້ອຍເວົ້າດີກວ່າ. ນ້ອງເອີຍ ນັ່ງຟັງຢູ່. ໂອ້ຍ ຂຶ້ນມາບໍ່ ບໍ່ໝົດຄືມື້. ມື້ອື່ນເມືອປະເດ້. ແລ້ວຄົນບໍ່ເຄີຍມາກໍມາ. ໂອ້ຍເນາະ. ເຫັນໝູ່ມາຄືຈັ່ງວ່າ ທີມງານນີ້ພີເບິດຊີ້ເນາະ. ຕັ້ງໂຊບໍ່ເຂົ້າຂ້າງເລີຍ. ຊ່ວຍແຮງ ເມືອຫາທຳບຸນກ່ອນ. ເມືອຫາທຳບຸນກ່ອນຕິ. ນີ້ກໍວ່າເຮັດບຸນຢູ່ເດ້. ຊຸມື້ນີ້ກໍເນາະ. ແມ່ນ. ກໍຖືວ່າທຳບຸນທຳທານເນາະ. ແມ່ນໆໆ. ຖືວ່າເຮົາເປັນສາຍບຸນ ກໍຖືວ່າທຳບຸນເນາະ ເພາະວ່າຜູ້ໃຫຍ່ເພິ່ນກໍແບບວ່າເປັນສະພານບຸນໃຫ້ເພິ່ນເນາະ. ໂດຍ. ສົ່ງໄປອີກທ່ອນໜຶ່ງພີ່ນ້ອງເອີຍ ຫັ້ນນະ. ຖືວ່າທຳບຸນແຫຼະ. ໂດຍ ໂດຍ. ແຕ່ມັນກໍເອົາບໍ່ຢູ່. ໂອ້ຍ ເມື່ອຍເດ້ ເຫັນເຈົ້າໄດ້ຂ້ອຍ. ນ້ອງເອີຍ ເຮັດຈັ່ງໃດບາດ? ຢູ່ກະ ຢູ່ນຳກັນກ່ອນ. ເພິ່ນກໍມີເສື້ອຜ້າໃຫ້ນະ. ມີເສື້ອຜ້າ ເອົ້າ ຖືມາຈັກໂຕຊະ? ເອົ້າ ຂ້ອຍຢູ່ພະລານກໍສາມມື້ແລ້ວເນາະ ສາມມື້ສີ່ມື້ແລ້ວເນາະ. ຖືຂຶ້ນມາພີ້ຈັກໂຕຊະ? ເສື້ອເກົ່າຫັ້ນແຫຼະ. ເສື້ອເກົ່າ. ເສື້ອໃຊ້ແລ້ວຫັ້ນແຫຼະ. ຊັກກໍໄດ້ຕົວະ ຊິຍາກຫຍັງ ຊັກເອົານີ້ ມັນບໍ່ໄດ້ຍາກລຸງ. ບໍ່ໄດ້ຍາກບໍ່? ວ້າວ ເຮືອນກະເພິ່ນເຊົ່າໃຫ້ແຫຼະ. ແຕ່ມັນຊິຍາກໝ່ອງມັນຊິຊັກນີ້ແຫຼະ. ນີ້ເດ້ ຊາມຢູ່ໃນຫະ. ບໍ່? ເອີຍ ມີເບິດ. ລຸງເຮີມລາວຢູ່ນີ້ ລາວກໍຊັກເອົາ. ພ້ອມນັ້ນແຫຼະ. ມັນບໍ່ຍາກຕົວນັ້ນນະ. ຍາກຢູ່ທີ່ວ່າເຈົ້າຊິເຮັດບໍ່? ບາງເທື່ອມັນຢາກເມືອແດ່ ມັນກໍບໍ່ຊັກກໍມີ. ແມ່ນຕົວນັ້ນ. ເບິ່ງວິວກ່ອນເນາະ. ເບິ່ງວິວກ່ອນ. ເປັນຈັ່ງໃດ ຂຶ້ນຢູ່ບໍ່ມາພີ້? ຍັງບໍ່ໄດ້ຖ່າຍຈັກງານຢູ່ນີ້ນະ. ຍັງບໍ່ໄດ້ຖ່າຍ. ຖ່າຍນ້ອງແຕງກິນ ກຳລັງຊິຕັດລົງນີ້ນະ. ກຳລັງຊິຕັດນ້ອງລົງ. ຈັ່ງວ່າ ເອົາມາມື້ຄືນນີ້ຖ່າຍລົງ ເປັນຈັ່ງໃດ ຂຶ້ນຢູ່ບໍ່? ຖ່າຍຄືນນີ້ກະບໍ່ປານໃດພີ່ນ້ອງເອີຍ. ກະຄືຮູ້ແຫຼະຊຸມື້ນີ້. ແມ່ນ. ວິວນັ້ນກະຫາແຕະຫານັ້ນຍາກເດ້. ໂດຍ ຄືຈັ່ງວ່າເຫັນເຮັດເຮືອນຄົວນຳບໍ່? ເຮືອນຄົວໃດ? ເຮືອນນ້ອງພອນເພິ່ນນະ. ບໍ່. ເຮັດແຕ່ຫ້ອງນ້ຳບໍ່? ແມ່ນ. ເສົາສູງແທ້ຊະ. ເສົານະ. ແມ່ນ. ຂ້ອຍສັ່ງເສົາ ຂ້ອຍຊິຊື້ທຳອິດນັ້ນ ຂ້ອຍຊິຊື້ເສົາ 2 ແມັດ 50 ກັບເສົາ 3 ແມັດ. ແຕ່ບໍ່ມີ ມັນບໍ່ມີເສົາ 2 ແມັດ 50 ນະ. ເພາະວ່າບໍ່ມີແຫຼະ ເລີຍເອົາເສົາ 3 ແມັດ ແຕ່ວ່າທາງຮ້ານເຂົາເອົາມາໃຫ້ຜິດ. ໂດຍ ເອົາມາໃຫ້ເທົ່າໃດບັດນີ້? 3 ແມັດ 50. 3 ແມັດ 50. ຈົນຖ້າມື້ຊິເຮັດໄປໄດ້ ຈັ່ງໄດ້ຮູ້ວ່າ 3 ແມັດ 50 ນະ. ຂ້ອຍວ່າ ເອົ້າ ຄືສູງແທ້ ຂ້ອຍວ່າ ຈົນເທີນຢູ່ ຂ້ອຍວ່າ. ໂອ້ຍ ເຮົາກໍງົງຢູ່. ແຕ່ວ່າ ແຕ່ມັນກະ ຊ່າງເພິ່ນກະເຮັດຍາມເທົ່ານັ້ນຢູ່ ແຕ່ວ່າມັນກໍມາຜິດໝ່ອງທີ່ຫຼັງຄາເພິ່ນເຮັດບໍ່ຖືກ. ໂອ້ ໂດຍ. ເບີດໂພດ. ມັນເບີດໂພດບໍ່? ເຮັດແລ້ວເບິດແລ້ວບໍ່ຫ້ອງນ້ຳ? ຍັງແຕ່ສາບ. ຍັງແຕ່ສາບ. ແມ່ນ ສາບຢູ່. ມັນເຫີນແລ້ວມັນເຮັດໃຫ້ທວນມັນຫ່າງເດ້. ຊ່າງບ້ານໃດຊ່າງ? ຊ່າງເຮືອນ. ຊ່າງອັນເຮັດເຮືອນນະ? ຊ່າງ ຊ່າງແຫຼະ ຊ່າງຫຍັງ? ຊ່າງຫຳ ຊ່າງຫຳເນາະ. ແມ່ນ. ເພິ່ນມາກັບນ້ອງເຂີຍເພິ່ນຄືເກົ່າບໍ່? ກັບພໍ່ເຖົ້າ ກັບພໍ່ບໍ່ ຄື ມັນ ມື້ເພິ່ນຕັ້ງເສົາ ລຸງນ້ອຍກໍບໍ່ໄດ້ສັງເກດດອກ ຈົນບໍ່ໄດ້ ເພາະວ່າເຮົາກໍບໍ່ແມ່ນຊ່າງເນາະ. ໂດຍ ກໍຄິດວ່າເພິ່ນເປັນຊ່າງແລ້ວ ເຮົາກໍຊຸດນຳເພິ່ນແຫຼະເນາະ. ໂດຍ ຈົນເທົ່າບັດມື້ເພິ່ນເທຄານ ຈັ່ງວ່າສັງເກດເບິ່ງ ອ້າວ ມັນຄືຊ່ຳກັນ ແຕ່ວ່າເດ້ ຕົກໃຈບາດນີ້. ຂ້ອຍຍັງເບິ່ງໃນຄລິບເຈົ້າ ເອົ້າ ລຸງໜວດລາວຊິເຮັດເຮືອນຄົວເລີຍບໍ່? ຄືສູງແທ້. ມັນ ເພາະວ່າເຮົາຍົກໜ້າດິນເດ້. ຍົກໜ້າດິນຂຶ້ນແບບໃຫ້ມັນວິດນັ້ນເດ້. ໂດຍ ເຮົາເບິ່ງຂ້າງນອກມັນສູງ. ໂດຍ ມັນກໍແບບຫ້ອງນ້ຳເຮືອນນ້ອຍຫັ້ນແຫຼະ. ອໍ ເຫັນບໍ່ ເຮືອນນ້ອຍໆ ເຮົາເຂົ້າ ໂດຍ ເຮົາດຽວມັນສູງເນາະ. ໂດຍ ແຕ່ເຮົາເຂົ້າໄປໃນເຮືອນນ້ອຍມັນຕ່ຳບັດນີ້ແມ່ນບໍ່? ໂດຍ ເຂົ້າໄປໃນມັນບໍ່ໄດ້ສູງເດ້ພີ່ນ້ອງ. ໂດຍ ເພາະວ່າຍົກໜ້າດິນຂຶ້ນເດ້. ໂດຍ ມັນກໍຄືສູງຊື່. ເຮົາເຂົ້າໃນແລ້ວມັນຍົກໜ້າດິນຂຶ້ນໄປກໍສູງເຕີບເດ້. ກັບເສົາຂຶ້ນໄປກໍໄດ້ປະມານ 30-40 ເຊັນພຸ້ນ. ໂດຍ ໃນຄ່າສ້າງລາຄາເທົ່າໃດ? 5 ລ້ານ. 5 ລ້ານ. ໜັກຢູ່ເດ້ເນາະ. ມັນກະຖືວ່າ ກະບໍ່ເຖິງຂະໜາດວ່າແພງປານໃດນະ ກະບໍ່ເຖິງຂະໜາດວ່າ ບໍ່ແມ່ນວ່າພໍດີ. ໂດຍ ກະຖາມວ່າຈ້າງໄດ້ບໍ່ ກະ ໄດ້ເນາະ. ໄດ້ຢູ່ນະ ກະບໍ່ໄດ້ວ່າ ບໍ່ແມ່ນວ່າຖືກນະ. ເຮັດ ບໍ່ແມ່ນວ່າແພງ ເຮັດຈັກຫ້ອງ? ສອງ. ອໍ ສອງຫ້ອງ ໂອເຄນະ. 3 ແມັດເດ້. ໂດຍ ໂດຍ. ເອົາ ເຮືອນນ້ອງ ເຮືອນນ້ອຍເປັນຫຍັງ 3 ລ້ານ 3 ລ້ານ 7 ເນາະ. ແມ່ນ. 2 ແມັດໜຶ່ງ. ແມ່ນບໍ່? ແມ່ນ. ມັນກໍຕ່າງກັນລ້ານປາຍໜຶ່ງ. ໂດຍ. ບັດນີ້ມັນສອງຫ້ອງເດ້ ກັ້ນສອງຫ້ອງ. ໂດຍ ກັ້ນສອງຫ້ອງເນາະ. ແມ່ນ. ໂອ້ ຄັກເດ້. ລວມສາບ ລວມຕິດຕາກະໂລນຳບໍ່? ບໍ່ ຕາກະໂລບໍ່ມີ. ບໍ່ມີບໍ່? ຄ່າສ້າງນະ. ເວົ້າງ່າຍກໍຄືເຮັດພໍໄດ້ ເພິ່ນບໍ່ໄດ້ເຂົ້າແລ້ງເຂົ້າປ່າແຫຼະ. ໂດຍ. ດີກວ່າຝົນຕົກລິນ ໄປນັ່ງ ກໍຂໍໂທດນຳພີ່ນ້ອງເນາະ ນັ່ງຖ່າຍຢູ່ບັດຝົນຕົກລິນ ກົ້ນປຽກແຊະ ໂດຍ ແຊະຢູ່ ບໍ່ໄຫວ. ບໍ່ໄລ່ ບໍ່ໄດ້ເຂົ້າໄປແຕ່ດົນແລ້ວເດ້ພີ່ນ້ອງເອີຍ. ເຮັດເຮືອນ ເຮັດອັນຮ້ານນ້ອງພອນນີ້ກະບໍ່ໄລ່ ຍັງບໍ່ເຄີຍເຫັນຈັກເທື່ອເດ້. ບໍ່ໄດ້ເຂົ້າເທື່ອເນາະ. ແມ່ນ ຍັງບໍ່ໄດ້ເຂົ້າຈັກເທື່ອ. ເຈົ້າເຂົ້າລ່າສຸດຕອນທີ່ວ່າເຮືອນນ້ອງພັນທີ່ວ່າຂ້ອຍໄປນຳບໍ່ເນາະ. ແມ່ນໆໆ ທີ່ວ່າໄປລຸ້ນໂທລະສັບກັນນັ້ນນະ. ແມ່ນ. ພຸ້ນນະຫວາ? ແມ່ນ ແຕ່ພຸ້ນລະ. ແລ້ວກໍບໍ່ໄດ້ເຂົ້າເລີຍພີ່ນ້ອງເອີຍ ດົນເຕີບ. ເຈົ້າເຂົ້າໄປເຮືອນປະຕູປີ ເຈົ້າບໍ່ໄດ້ເຂົ້າບໍ່? ບໍ່ໄດ້ເຂົ້າຢູ່. ປະຕູປີກໍບໍ່ໄດ້ເຂົ້າເລີຍເນາະ. ແມ່ນ ຍັງວ່າຍັງມີຢູ່ ມີງົບຢູ່ ຍັງບໍ່ໄດ້ເຂົ້າໄປຢູ່ພີ່ນ້ອງເອີຍ. ມີງົບທາງພະອາຈານເພິ່ນຝາກມາຢູ່ ຍັງບໍ່ໄດ້ເຂົ້າໄປຈັກເທື່ອ. ເຫຼືອຈາກເຮັດເຮືອນນັ້ນແຫຼະພີ່ນ້ອງເອີຍ. ອໍ ວ່າຊິຊື້ເຂົ້າໄປໃຫ້ເພິ່ນຢູ່. ບໍ່ ເຫຼືອຫຼາຍບໍ່? ກະບໍ່ຫຼາຍ 4-5 ແສນນີ້ແຫຼະ. ດຽວບໍ່ຫຼາຍ. ໂດຍ ວ່າງ່າຍກໍພໍດີໄດ້ແຕ່ເຂົ້າເນາະ. ແມ່ນ 4-5 ແສນບໍ່ພໍໄດ້ບໍ່? ຫຼາຍ ບໍ່ພໍ ໄດ້ຢູ່ເຄິ່ງໜຶ່ງນະ. ເປັນສອບບໍ່ໄດ້ອີກ. ແມ່ນ ບໍ່ໄດ້ເປັນສອບ. ເຂົາວ່າງ່າຍ ເອົາເປັນກິໂລເອົາ. ໂດຍ ຊື້ເປັນໂລແລ້ວເຂົາໃຫ້ເນາະ. ມັນໄດ້ເທົ່າໃດເທົ່າໃດກໍໄດ້ຕາມເງິນຫັ້ນເນາະ. ໂດຍ. ເພາະວ່າເຮົາຊິ ສົມມຸດວ່າມັນ ເຂົ້າດຽວນີ້ເລີ່ມແພງເດ້. ແມ່ນ ອີ່ຫຍັງກໍແພງພີ່ນ້ອງເອີຍ. ເຂົ້າ ຄຳວ່າເຂົ້າເປືອກມັນຍັງ ເຂົ້າເປືອກຍັງສອບໜຶ່ງເກືອບ 3 ແສນເດ້. ເຂົ້າເປືອກ ຖ້າເປັນເຂົ້າສານ ມັນກໍຕ້ອງແພງກວ່າອີກ. ໂດຍ. ແມ່ນບໍ່? ແມ່ນໆ. ເອົາງ່າຍໆນະ ເຂົ້າສານບໍ່ຫຼຸດ 6 ແສນ 6 ແສນ 7. ແມ່ນ ປະມານນັ້ນແຫຼະ ເກືອບ 7 ແສນພຸ້ນແຫຼະພີ່ນ້ອງ. ເພາະລ່າສຸດນີ້ງວດຊື້ນີ້ 6 ແສນ 5. ໂອ້ ບາງໝ່ອງກໍ 6 ແສນ. ຄືຈັ່ງວ່າທາງນ້ອງພອນເພິ່ນໄດ້ລົດສອງຄັນບໍ? ແມ່ນ. ໂອ້ ເນາະ. ສອງຄັນ ສອງຄັນເລີຍ. ຂອງພອນຄຳຄັນໜຶ່ງ ແຕ່ເປັນມືສອງ. ອໍ ລົດມືສອງພີ່ນ້ອງ. ເອົ້າ ໂຕອັນມານຳຫຼັງທີ່ນ້ອງນິວແກ່ໄປເປັນຂອງໃຜ? ເລີຍພອນຄຳ. ແຕ່ໂຕໄອ້ລົດບຽດ ໄອ້ໂຕນັ້ນນະ ລົດໂຕເຈົ້າຊື້ໄປກ່ອນ. ຂອງອັນນັ້ນບໍ່? ແມ່ນ. ອັນນັ້ນນະ ຖ້າວ່າຊິເວົ້າກັນໃນສ່ວນລວມກໍຄື ລົດຄັນທີ່ວ່ານ້ອງລາພອນຂີ່ນະ ມັນເວົ້າຢ່າງໜຶ່ງກໍບໍ່ແມ່ນຂຶ້ນກັບຂອງນ້ອງລາພອນຄົນດຽວ ມັນເປັນຂອງຄອບຄົວ. ໂອ້. ຄືແບ ບວ່າໃຜຂີ່ກໍໄດ້ ໃຜໃຊ້ກໍໄດ້ຄັນນະ. ໂດຍ. ບໍ່ໄດ້ ທາງຜູ້ໃຫຍ່ເພິ່ນມອບໝາຍຊື້ໃຫ້ ໂດຍ ຊື້ໃຫ້ ຄືວ່າງານຄົນໃນຄອບຄົວນະ ໃຜຢາກຂີ່ກໍຂີ່ໄດ້ ຂີ່ມີຄວາມຈຳເປັນຫັ້ນນະ. ໂດຍ ໂດຍ. ແຕ່ວ່າຄືລົດພອນຄຳນີ້ ຄືຂຶ້ນຊື່ວ່າເປັນຂອງພອນຄຳຜູ້ດຽວ ເປັນ ອໍ ກຳມະສິດເລີຍ. ໂຕທີ່ນ້ອງນິວແກ່ໄປໃຫ້ຫັ້ນບໍ່? ແມ່ນ ຄືແບບເປັນກຳມະສິດຂອງນ້ອງພອນຄຳຜູ້ດຽວ. ໂດຍ ໂດຍ ໂດຍ. ແຕ່ຂອງນ້ອງລາພອນນີ້ຍັງບໍ່ແມ່ນເດ້. ອໍ ຖືວ່າຍັງ ໂດຍ ຄົນໃນຄອບຄົວຍັງສາມາດຂີ່ໄດ້. ໂດຍ ແຕ່ໂຕເພິ່ນເຮັດອັນລົດຊາເລັ້ງເດ້ຊະ? ເອີ ກໍໂຕນັ້ນແຫຼະ. ເອົ້າ ຕອນນັ້ນຄືຈັ່ງວ່າເຫັນມີໂຕຈະຊື້ລົດຄັນອອກສີບົວໆນະ ບໍ່ແມ່ນບໍ່? ໂອ້ ໃສ ບໍ່ແມ່ນບໍ່? ຄັນທໍ່ນັ້ນແຫຼະ. ທໍ່ນັ້ນບໍ່? ບໍ່ ແຕ່ຄັນນັ້ນນະ ຕອນແລກວ່າຊິຊື້ ແຕ່ເຈົ້າບໍ່ໄດ້ຊື້ບໍ່? ແມ່ນ ມັນເປັນລົດເສດ. ອໍ ມັນເປັນເຫຼັກເສດ. ໂດຍ ໂດຍ ໂດຍ. ແຕ່ວ່າຄັນນັ້ນທີ່ວ່າ ໂດຍ ອັນຊາເລັ້ງນັ້ນກະ ຕາມທີ່ຜູ້ໃຫຍ່ເພິ່ນໃຫ້ ຕອນທີ່ຕຳຫຼວດຊື້ ເພິ່ນກະໃຫ້ເປັນລົດຄອບຄົວ ເພິ່ນກະບໍ່ໃຫ້ຄົນໃດຄົນໜຶ່ງ ຖືວ່າກຳມະສິດວ່າເປັນລົດຜູ້ນັ້ນຜູ້ນີ້ນະ. ໂດຍ. ເປັນລົດຄອບຄົວເລີຍ. ໂຕທີ່ເຈົ້າຊື້ໄປກ່ອນໆ ທີ່ເຮັດຊາເລັ້ງຫັ້ນບໍ່? ແມ່ນ. ອໍ ບໍ່ ເພາະວ່າຂ້ອຍເຫັນຄືຈັ່ງວ່າມີສອງຄັນຫັ້ນນະ. ບໍ່ ສອງຄັນກໍມີຂອງພອນຄຳພີ້ ແຕ່ວ່າຂອງລາພອນຄຳນີ້ ຄືຖືວ່າກຳມະສິດເປັນຂອງພອນຄຳ ເພາະວ່າ ອໍ ຜູ້ໃຫຍ່ເພິ່ນມອບໝາຍເດ້. ໂດຍ. ຜູ້ໃຫຍ່ມອບໝາຍວ່ານີ້ຄືເປັນລົດພອນຄຳເດີ. ໂດຍ. ແຕ່ວ່າເຂົາຕອນຊື້ຄັນແລກເລີຍ ເພິ່ນບໍ່ໄດ້ວ່າລົດຄົນນັ້ນລົດຄົນນີ້. ໂດຍ. ແຕ່ວ່າໃນຄອບຄົວຂອງນ້ອງເພິ່ນຊື່. ໂດຍ. ຄັນໃຊ້ກໍໄດ້ ກໍໄດ້ວ່າມີຄວາມຈຳເປັນນະ. ໂດຍ. ຖ້າວ່າຄືຂອງພອນຄຳຍັງວ່າ ຖ້າສົມມຸດວ່າພອນຄຳວ່າ ຢາກຢືມໄປຫັ້ນໄປນີ້ເນາະ ພອນຄຳບອກວ່າ ເອີ ລົດ ບໍ່ ຂໍອະໄພເນາະ ເວົ້າແບບ ເວົ້າແບບຫຍາບໆເນາະ. ໂດຍ. ອັນນີ້ລົດກູເດີນີ້ ກໍພອນຄຳບອກວ່າຄືບໍ່ໃຫ້ໃດກໍແລ້ວນະ. ໂດຍ. ແຕ່ວ່າຖ້າສົມມຸດວ່າຄືລົດກຶເນາະ ຫຼືວ່າລົດນ້ອງລາພອນນີ້ ຖ້າຄົນໃນຄອບຄົວຊິເອົາໄປ ເພາະນ້ອງລາພອນບອກວ່າ ລົດກູເດີ ບໍ່ໃຫ້ເອົາໄປເດີນີ້ ບໍ່ມີສິດເວົ້າເດ້. ໂດຍ. ເພາະວ່າລວມເນາະ. ແມ່ນ. ເປັນສ່ວນລວມຕົວນັ້ນເນາະ. ແມ່ນ ຄືຄັນນັ້ນບໍ່ມີໃຜມີສິດເວົ້າເລີຍ. ໃນການທາງນ້ອງພັນກໍໄດ້ແລ້ວເນາະ. ແມ່ນ. ເພິ່ນມາແລ້ວບໍ່? ມາໃສ? ມາແຕ່ຄືວ່າຕອນນັ້ນເຫັນໄປເຮັດວຽກຢູ່ວຽງບໍ່? ໄປວຽງຄືວ່າໄປບໍ່ຮອດເດືອນ. ເອີ. ໄປ ຈັກມື້ເຮົາບໍ່ຈັກນຳດອກ. ໂດຍ. ບໍ່ໄດ້ເຂົ້າຫາໄດ້ບໍ່? ບໍ່. ເອີ ເພິ່ນກໍມານັ້ນຢູ່ ແຕ່ວ່າ ໂດຍ ກະຄຸຍກັນຢູ່. ໂດຍ. ພີ່ນ້ອງ ແຕ່ກະຮູ້ກັນແຫຼະພີ່ນ້ອງ. ໂດຍ. ເອົາ ກໍຢ່າມັນເນາະ. ໄປຊະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເວົ້າຫຼາຍແຮງເບັງຂຶ້ນ ເບັງຂຶ້ນ ພີ່ນ້ອງເອີຍ. ໄປ ໂດຍ ສະບາຍດີເດີເນາະ.